ອ້າວ ເມື່ອເຮົາທອດແລ້ວແລ້ວ ສີສັນໜ້າຕາທອດໝູກອບເຮົາກໍຈະປະມານນີ້ເນາະ ພ້ອມເສີບ. ບາດນີ້ເຮົາກໍ ສະບາຍດີ ມື້ນີ້ກໍມາຢູ່ກັບຊ່ອງພາກິນ Channel ອີກແລ້ວເນາະ. ມື້ນີ້ເຮົາກໍໄດ້ໝູງາມໆເນາະ ມາຊອຍເປັນຕອນນ້ອຍໆ ເຮົາຈະມາເຮັດທອດໝູກອບ. ແມ່ນໝູນີ້ເຮົາໄດ້ໝັກຮຽບຮ້ອຍເນາະ ຫຼັງຈາກນັ້ນເຮົາຈະນຳມາທອດ ຄືເຮົາຈຸ່ມລົງນ້ຳມັນໝູ ກໍຄືພິກໄປພິກມາກ່ອນເນາະ ເພື່ອບໍ່ໃຫ້ມັນຕິດໝໍ້. ເພື່ອບໍ່ເປັນການເສຍເວລາ ຮັບຊົມຕາມຄລິບເລີຍເດີ. ອ້າວ ເມື່ອເຮົາທອດແລ້ວແລ້ວ ສີສັນໜ້າຕາທອດໝູກອບເຮົາກໍຈະປະມານນີ້ເນາະ ພ້ອມເສີບ. ບາດນີ້ເຮົາກໍຕັກໃສ່ຈານຮຽບຮ້ອຍ. ມາເດີ ສູ່ຜູ້ສູ່ຄົນມາກິນເຂົ້ານຳກັນ ກິນແກ້ມກັບກະຖິນແດ່ ລວກຜັກແດ່ ໂດຍທີ່ສຳຄັນຂອງໂປດກໍຄືຕຳຊົ່ວເນາະ ກໍຈະປະມານນີ້. ໂອ້ ເປັນຕາກິນແຮງເລີຍ ແລ້ວກໍມີເຄື່ອງແກ້ມກັບໜ້ອຍໜຶ່ງ. ອ້າວ ມາກິນເຂົ້ານຳກັນເດີ ມາສູ່ຜູ້ສູ່ຄົນ ບາຍ.